ກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງວັງວຽງໄດ້ໄຂຂຶ້ນຢ່າງເປັນທາງການ. ກອງປະຊຸມໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 3 ກຸມພາ 2020 ນີ້ ໂດຍຮັບກຽດຢ່າງສູງ ແລະ ເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ, ພ້ອມດ້ວຍຄະນະຮັບຜິດຊອບກອງປະຊຸມໃຫຍ່ສາມຂັ້ນຂອງແຂວງ, ເລຂາພັກເມືອງ, ເຈົ້າເມືອງອ້ອມຂ້າງ, ພ້ອມດ້ວຍຜູ້ແທນກອງປະຊຸມ 149 ສະຫາຍ, ຍິງ 24 ສະຫາຍ, ທີ່ຕາງໜ້າໃຫ້ສະມາຊິກພັກທົ່ວເມືອງວັງວຽງ 2019 ສະຫາຍ. ໂອກາດນີ້ ສະຫາຍ ບຸນຈັນ ມາລະວົງ ວ່າການເລຂາພັກເມືອງ, ວ່າການເຈົ້າເມືອງເມືອງວັງວຽງ ໄດ້ກ່າວໄຂກອງປະຊຸມຢ່າງເປັນທາງການວ່າ ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງວັງວຽງຄັ້ງທີ 7 ໄດ້ໄຂຂຶ້ນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ, ທົ່ວປວງຊົນລາວທັງຊາດ, ກໍຄືທົ່ວແຂວງວຽງຈັນເວົ້າລວມ, ບໍ່ສະເພາະຢູ່ເມືອງວັງວຽງ, ພວມສຸມໃສ່ຢ່າງເຄັ່ງຮ້ອນ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 5 ຄຽງຄູ່ກັບການສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 11 ຂອງພັກ ແລະ ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 6 ທີ່ຈະໄຂຂຶ້ນໃນຕໍ່ໜ້ານີ້ຢ່າງເປັນຂະບວນຟົດຟື້ນ. ໜ້າທີ່ສຳຄັນຂອງກອງປະຊຸມໃນຄັ້ງນີ້ ຈະໄດ້ສຸມໃສ່ພິຈາລະນາຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີຜ່ານມາ ແລະ ວາງທິດທາງຄາດໝາຍສູ້ຊົນໃນຊຸມປີຕໍ່ໜ້າ ແຕ່ປີ 2020 ຫາ 2024 ພ້ອມກັບການປະກອບຄຳຄິດຄຳເຫັນຈາກບັນດາພາກສ່ວນຕ່າງໆ ພາຍໃນເມືອງ, ບັນດາເມືອງອ້ອມຂ້າງ, ຮັບຟັງບົດສຳຫຼວດການນຳພາລວມຂອງອົງຄະນະພັກເມືອງວັງວຽງສະໄໝທີ 6. ໜ້າທີ່ສຳຄັນອີກຢ່າງໜຶ່ງ, ກອງປະຊຸມຈະໄດ້ດຳເນີນເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ ເພື່ອສືບຕໍ່ນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 7 ໃຫ້ປາກົດຜົນເປັນຈິງ, ເລືອກເອົາຜູ້ແທນເພື່ອເປັນຕົວແທນຂອງອົງຄະນະພັກເມືອງໄປຮ່ວມກອງປະຊຸມໃຫຍ່ຄັ້ງທີ 6 ຜູ້ແທນອົງຄະນະພັກແຂວງວຽງຈັນ. ພິເສດກອງປະຊຸມໃຫຍ່ຂອງພວກເຮົາຈະໄດ້ຮັບຟັງການໂອ້ລົມຈາກສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ, ເຊິ່ງຈະເປັນທິດຊີ້ນຳໃຫ້ແກ່ຄະນະບໍລິຫານງານພັກເມືອງຊຸດໃໝ່ ແລະ ຜູ້ແທນກອງປະຊຸມໃນການປະຕິບັດໜ້າທີ່ວຽກງານ ກໍຄືການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ. ຂ້າພະເຈົ້າມີຄວາມເຊື່ອໝັ້ນວ່າ ບັນດາສະຫາຍຜູ້ແທນກອງປະຊຸມຈະຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃນການເສີມຂະຫຍາຍປະຊາທິປະໄຕຢ່າງແຂງແຮງ ແລະ ສຸມສະຕິປັນຍາເຂົ້າໃນການຄົ້ນຄວ້າປະກອບຄຳຄິດຄຳເຫັນຢ່າງເລິກເຊິ່ງ, ກ້າວໄປເຖິງຄວາມເປັນເອກະພາບສູງ, ເຮັດໃຫ້ກອງປະຊຸມຂອງພວກເຮົາມີເນື້ອໃນຄົບຖ້ວນ ແລະ ບັນລຸຜົນສຳເລັດຢ່າງສະຫງ່າງາມ. ມາ ນະ ໂອກາດອັນສະຫງ່າລາສີນີ້ ແລະ ມີຄວາມໝາຍສຳຄັນນີ້, ໃນນາມຄະນະປະທານກອງປະຊຸມ, ຂ້າພະເຈົ້າຂໍກ່າວເປີດກອງປະຊຸມໃຫຍ່ຄັ້ງທີ 7 ຜູ້ແທນອົງຄະນະພັກເມືອງວັງວຽງຂຶ້ນຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.